ປ້າຈື່ບໍ່ ຕອນອາຍຸສ່ຳໆກັບເຮົາ 23 ປີ ປ້າເຮັດຫຍັງຢູ່? 23 ປີ 84 24 ປີ 23 ປີຍັງຮຽນຢູ່ຫວຽດນາມນະ ພໍດີຈົບ. ຈົບຫຍັງ? ຈົບອຸດົມຢູ່ຫວຽດນາມ 23 ປີ. ເປັນຊ່ວງທີ່ຮຽນຈົບແມ່ນບໍ່? ຊ່ວງທີ່ຮຽນຈົບ. ແລ້ວຄວາມຮູ້ສຶກຕອນນັ້ນມັນເປັນຈັ່ງໃດ? ຄວາມຮູ້ສຶກຂອງການຫາກະຮຽນຈົບ. ຕອນນັ້ນມັນແບບທີ່ວ່າ ເຮົາກະມີຄວາມມຸ່ງຫວັງທີ່ຈະສຶກສາຮ່ຳຮຽນ ແລ້ວກະໃຫ້ເຕີບໃຫຍ່ໄປຕາມຂະບວນການປະຕິວັດຂອງປະເທດລາວເຮົາຫັ້ນນະ. ຫຼັງຈາກຮຽນຈົບມາເນາະ ແລ້ວກະຖືກຊັບຊ້ອນໄປຮຽນວິຊາລົດຍົນ ຢູ່ໂຮງຮຽນການຊ່າງປາກປ່າສັກນະ. ກໍພໍດີວ່າໄປເຮັດ ໄປໄດ້ທິດໜຶ່ງສອງທິດນີ້ແຫຼະ ປະມານສ່ຳນັ້ນລະ. ກໍພໍດີຈັກມັນຄິດຈັ່ງໃດລະ ມັນວ່າຕົວເອງມັນຄືຊິບໍ່ເໝາະກັບວິຊາຕົວນີ້ ກໍເລີຍໄດ້ໄປສົ່ງ ໄປຄອບອຳນວຍການວ່າ ໂອ້ຍ ນ້ອງນີ້ບໍ່ເໝາະສົມກັບຮຽນວິຊານີ້ແລ້ວ. ກໍເລີຍໄປຖອນຄຳຮ້ອງອອກ. ບໍ່ຮຽນ. ບໍ່ຮຽນ. ມາພໍດີໄປຍື່ນເຂົ້າເຮັດວຽກຢູ່ກະຊວງກະສິກຳ ກະຖືກຊັບຊ້ອນໄປຝຶກງານຢູ່ສະຖານີທົດລອງເຂົ້າສາລະຄຳ ພະແນກປ້ອງກັນພືດ. ຫຼັງຈາກນັ້ນກະໄດ້ມີການຝຶກອົບຮົມຫຼາຍຂັ້ນຫຼາຍຕອນ ຫຼາຍຄັ້ງຫຼາຍຄາວ ກະກາຍເປັນຜູ້ຊ່ວຍວິຊາການເລື່ອງປ້ອງກັນພືດວ່າຊັ້ນນະ. ແລ້ວປ້າໄດ້ສຳຜັດຄວາມຮູ້ສຶກຂອງການເປັນຜູ້ໃຫຍ່ຕອນໃດ? ເພາະວ່າຕອນນີ້ຫັ້ນນະ ເປັນຊ່ວງເວລາທີ່ເຮົາ 23 ປີເນາະ ມັນເປັນລົດຊາດທີ່ປະມານວ່າ ອໍ ການເປັນຜູ້ໃຫຍ່ມັນເປັນແບບນີ້ນີ້ເອງ ມັນຫາກະຮູ້ສຶກຕອນນີ້ ແບບແມ່ນຢູ່ວ່າເຮົາຜ່ານຊ່ວງເວລາແບບ 18 ປີ ເຮົາຄວນຈະເປັນຜູ້ໃຫຍ່ໄດ້ແລ້ວ ແຕ່ປີນີ້ມັນເປັນປີທີ່ວ່າມັນມີຄວາມກົດດັນຫຼາຍຂຶ້ນ ມັນມີຄວາມຢ້ານຫຼາຍຂຶ້ນ ມັນເປັນແບບ ມັນເປັນຄວາມຮູ້ສຶກຂອງຜູ້ໃຫຍ່ທີ່ວ່າເຮົາຈະຕ້ອງຕຽມພ້ອມກັບຫຼາຍໆຢ່າງ. ຢາກຖາມປ້າວ່າ ປ້າມີຄວາມຮູ້ສຶກແບບນັ້ນ ແລ້ວປ້າກ້າວຜ່ານມັນມາໄດ້ແນວໃດ? ແມ່ນ ຊີວິດຂອງເຮົາກ້າວເຂົ້າໄປສູ່ເປັນພະນັກງານນີ້ ກໍຖືວ່າເຮົາເປັນຜູ້ໃຫຍ່ຂຶ້ນແລ້ວເດ້. ຕອນນັ້ນເປັນຜູ້ໃຫຍ່ແລ້ວ ເຮົາຈະຕ້ອງໄດ້ເພິ່ງຕົນເອງເດ້. ມີເງິນເດືອນເດ້ ມີເງິນເດືອນກິນ ແລະ ສາມາດລ້ຽງຕົວເອງໄດ້ແດ່ແລ້ວ ແຕ່ວ່າກໍຍັງບໍ່ປາສະຈາກວ່າເຮົາຍັງປາສະຈາກອອກຈາກຄອບຄົວເທື່ອ ເຮົາກໍຍັງຢູ່ນຳພໍ່ນຳແມ່ຢູ່ ຊ່ອຍວຽກຄອບຄົວຢູ່. ວັນໄປລ້າໄປການ ເລີກການມາ ເຮົາກໍຍັງໄດ້ສ້າງເສດຖະກິດຄອບຄົວເດ້ ລ້ຽງໝູເດ້ ປ້າລ້ຽງໝູຫຼາຍເດ້ ໝູພັນ ຈົນແມ່ຕູ້ເພິ່ນໃຫ້ສັນຍານາມວ່າ ຈ່າລ້ຽງໝູ ວ່າແຕ່ມັນໄດ້ຕິດກິ່ນປາຍ່າງເຂົ້າມາຂອບເຂດບ້ານ ແລ້ວມັນຮ້ອງວາກ ວາກ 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 ຂຶ້ນໂລດເດ້. ປູກໝາກພ້າວກໍຫຼາຍເດ້ ຕົ້ນເດ້ ຈົນເປັນໝາກໝົດ ໝາກພ້າວ. ຍຸກສະໄໝນັ້ນມັນກໍມີຄວາມກົດດັນບໍ່? ຕອນນັ້ນມັນເຮັດແບບ ມັນຊິບໍ່ກົດດັນເດ້ ເພາະວ່າຕອນນັ້ນມັນຍັງເປັນຊ່ວງທີ່ວ່າຍັງນອນຢູ່ໃນລະບອບການ ອັນນັ້ນນະ ມັນແບບທີ່ວ່າແນວຄິດຈິດໃຈກໍຍັງວ່າ ຄິດວ່າເຮັດຫຍັງກໍແມ່ນເພື່ອຊາດ ເພື່ອປະຊາຊົນ ວ່າປະເທດຊາດມອບໝາຍແນວໃດກໍແມ່ນເຮົາກໍພໍໃຈຫັ້ນນະ. ເງິນດຳເງິນເດືອນມັນກໍເຮົາບໍ່ຫຼວງຫຼາຍ ແຕ່ວ່າເຮົາກໍໃຊ້ຈ່າຍແບບປະຢັດມັດທະຍັດໄປຕາມແນວທາງຂອງພັກ ແລະ ລັດເພິ່ນຊີ້ນຳ. ກໍມັນກໍບໍ່ມີບັນຫາຫຍັງ ບໍ່ຊີຣຽສຫຍັງໝົດ ບໍ່ຄືສະໄໝນີ້. ສະໄໝນີ້ເຮົາຈະຕ້ອງໄດ້ຕໍ່ສູ້ກັບ ຄວາມທັນສະໄໝ ຄວາມທັນສະໄໝ ຄວາມຢູ່ລອດ ຕ້ອງມີການສະສົມເງິນຄຳກຳແກ້ວ ຕ້ອງມີເຮືອນຢູ່ທັນສະໄໝແບບຫຼູໆແດ່ ມີລົດຂີ່ ມີເງິນຝາກທະນາຄານ ວ່າຊັ້ນຊະ ຕ້ອງປະກອບອາຊີບເປັນ ເຮັດທຸລະກິດ. ສະໄໝແຕ່ກີ້ບໍ່ໄດ້ຄິດເລື່ອງທຸລະກິດອີ່ຫຍັງດອກ ມີແຕ່ວ່າ ໂອ້ ເພິ່ນຊັບຊ້ອນໄປເຮັດວຽກຫຍັງກໍແມ່ນໄປຕາມຕົວນັ້ນແຫຼະ. ສະແດງວ່າມາດຕະຖານຄວາມສຸກແຕ່ກີ້ນີ້ຫາໄດ້ງ່າຍກວ່າດຽວນີ້ແມ່ນບໍ່? ຫາໄດ້ງ່າຍ ຫາໄດ້ງ່າຍ. ມີເຂົ້າກິນກໍວ່າ ກໍພຽງພໍແລ້ວ ພຽງພໍແລ້ວເນາະ. ເຮົາໄປການ ເຮົາກໍບໍ່ໄດ້ຮຽກຮ້ອງໃຫ້ຫຍັງ ຕຳແຈ່ວ ແລ້ວກໍຊີ້ນຕອນໜຶ່ງສອງຕອນ ແລ້ວກໍແມ່ນກໍໂອເຄແລ້ວ. ສົມມຸດກໍວ່າສີ່ຫ້າຄົນກໍຮ່ວມກິນນຳກັນ ເຈົ້າມີແຈ່ວບໍ່ ຂ້ອຍມີປີ້ງປາບໍ່ ຈັ່ງຊີ້ມັນກໍ ຄືດຽວນີ້ເນາະ. ບໍ່ຄື ດຽວນີ້ມັນແຂ່ງຂັນກັນຫຼາຍ ແຂ່ງຂັນສູງ ກໍເລີຍວ່າຕ້ອງໃຫຍ່ຂຶ້ນ ຕ້ອງໃຫຍ່ຂຶ້ນ. ແລ້ວມັນເປັນນຳແບບ ຈັກເປັນຈັ່ງໃດລະ ຄືວ່າໃຫຍ່ຂຶ້ນແລ້ວ ຄືວ່າຢ້ານຂຶ້ນຈັ່ງໃດພຸ້ນແຫຼະ. ສະເພາະປ້າເອງນີ້ ດຽວນີ້ມັນຄວາມທະເຍີທະຍານອີ່ສັງມັນກໍບໍ່ມີແລ້ວເດ້. ເຮົາມາຮອດຈຸດນີ້ແລ້ວ ກໍຖືວ່າເສດຖະກິດມັນກໍຢູ່ໂຕລະ ຄົງໂຕລະ ລ້ຽງລູກລ້ຽງເຕົ້າໃຫຍ່ໝົດລະ ກຸ້ມຢູ່ກຸ້ມກິນ. ແຕ່ສິ່ງທີ່ວ່າໜ້າປະທັບໃຈທີ່ສຸດກໍແມ່ນມາພົບກັບຄຳສັ່ງສອນຂອງພະພຸດທະເຈົ້ານີ້ລະ ພຸດທະວະຈະນະນີ້ ນຳເອົາຄຳສັ່ງສອນຂອງພະພຸດທະເຈົ້ານີ້ເຂົ້າມາເປັນສິ່ງທີ່ຍ່ຽງທາງໃຫ້ເຮົາ ວ່າຄວນດຳລົງຊີວິດແບບໃດ. ພະພຸດທະເຈົ້າເພິ່ນສອນວ່າອະດີດນີ້ບໍ່ສຳຄັນ ອະນາຄົດອະດີດນີ້ບໍ່ສຳຄັນ ສຳຄັນແມ່ນປັດຈຸບັນ ເຮັດໃຫ້ດີທີ່ສຸດ. ແລ້ວສະແດງວ່າຕອນນີ້ປ້າໃຊ້ຊີວິດມາປີນີ້ກະ 66 ປີເນາະ. ແມ່ນ ປ້າຄິດວ່າປ້າສຳເລັດແລ້ວບໍ່ ໃນສິ່ງທີ່ຢາກເຮັດ ຫຼືວ່າປ້າຍັງມີຫຍັງອີກທີ່ປ້າຢາກຈະເຮັດ? ຄັນຄວາມຢາກນີ້ກະ ຄັນວ່າບໍ່ຢາກ ມັນກະຍັງຢາກ ຢາກຫຍັງ ໃຫ້ລູກເຕົ້າໃຫ້ມີອາຊີບມາດຕະຖານຫັ້ນແຫຼະ ປະກອບຊີວິດ. ຖ້າວ່າພໍ່ແມ່ເຫັນລູກເຕົ້າມີອາຊີບ ປະກອບອາຊີບທີ່ດີຫັ້ນນະ ອະນາຄົດ ແນມເຫັນອະນາຄົດທີ່ໝັ້ນຄົງ ພໍ່ແມ່ກໍແມ່ນມີຄວາມສຸກ ວ່າຊັ້ນຊະ. ສ່ຳນັ້ນເນາະ. ຄວາມສຸກ ຄວາມສຸກແຫຼະ ໂດຍສະເພາະແຕ່ລະມື້ນີ້ກໍໄດ້ນັ່ງສະມາທິນີ້ ຖືວ່າມີຄວາມສຸກຫຼາຍທີ່ສຸດເດ້. ຖືວ່າປ້າກໍພົບເຈີກັບສິ່ງທີ່ຕົວເອງ ທີ່ສູງສຸດລະ ໃນກິດຈະກຳວ່າຊະ ເປັນກິດຈະກຳທີ່ວ່າສູງສຸດ. ອັນນີ້ແມ່ນຕອນອາຍຸຈັກປີ? ນີ້ບໍ່ ຕອນນີ້ຊິຊ່ວງເບິ່ງເດີ 1990 ນີ້ແຫຼະນີ້ 90 1990 ຢູ່ໂຊວຽດເດ້. ຕອນນີ້ຮຽນໜັງສືຢູ່ໂຊວຽດ ຢູ່ສະຖາບັນກະເສດສາດ ຕາຊເກັນນະ ຕາສກີ ຕາຊເກັນນະ. ສະແດງວ່າ 90 ນີ້ກໍປະມານ 24 ບໍ່ແມ່ນ 25 ຮະ 90 90 ປາຍບໍ່? ເກີດ 1960 ເອົາຫຼາຍເບິ່ງ 90 30 ປີ 30 ປີເດ້. ສະແດງວ່າຕອນນີ້ 30 ປີເນາະ. ໂອ້ ປ້າກໍໄປປະຈົນໄພມາທຸກບ່ອນເນາະ. ຣັດເຊຍ ຫວຽດນາມ ກັບມາຢູ່ສາລະວັນ ທັງໆທີ່ບໍ່ແມ່ນບ່ອນທີ່ຕົວເອງເກີດມາຕັ້ງແຕ່ທຳອິດ. ແມ່ນ ມັນ ໄປມາຢູ່ທຸກບ່ອນ. ມັນເປັນອັນໃດ ພົມລິຂິດບໍ່ ຫຼືວ່າຈັ່ງໃດ? ກໍເລີຍວ່າໄດ້ມາຢູ່ນີ້. ນັ້ນລະ ຕອນເຮົາຍັງນ້ອຍ. ອັນນີ້ກໍປູກຢູ່ສວນໝາກນັ້ນເດ້ ສວນໝາກສີດາເດ້ນີ້ ປູກໝາກສີດານີ້ ລູກຊາຍຜູ້ທີສອງກັບລູກສາວຫຼ້ານີ້. ອັນນີ້ຕົ້ນໝາກອັນນັ້ນ ຕົ້ນໝາກຊົມພູ. ແມ່ນບໍ່? ປ້າເຫັນເຮົາຕອນຍັງນ້ອຍ ປ້າຄິດວ່າເຮົາຊິໃຫຍ່ມາເປັນແບບນີ້? ບໍ່ຄິດແຫຼະ. ຕອນຍັງນ້ອຍເຮົາເປັນແນວໃດ? ບໍ່ໄດ້ໃສ່ໃຈນະກັບບັນຫາຕົວນັ້ນ ມັນແບບລ້ຽງພວກເຈົ້າມັນງ່າຍໂພດ ຄາວດຽວມັນກໍ ພວກເຈົ້າໃຫຍ່ໄວຫຼາຍ ມັນແບບທີ່ປ້າກໍຍັງບໍ່ໄດ້ຕັ້ງສະຕິບໍ່ທັນ ລືມຮອດສອນ ແນະນຳ ຮ່ຳຮຽນແບບໃດ ສອນວິຊາຄວາມຮູ້ໃຫ້ລືມໝົດ. ທັງໆທີ່ວ່າປ້າກໍຜູ້ໜຶ່ງທີ່ວ່າເປັນນັກຮຽນທີ່ວ່າມີຄຸນນະພາບຫັ້ນນະ ຄຸນນະພາບທາງວິຊາເລກ ວິຊາເຄມີສາດ. ເອົ້າ ປ້າກໍໄດ້ສອນເຮົາຢູ່. ແຕ່ວ່າຄວາມຮູ້ສຶກຂອງການເປັນພໍ່ເປັນແມ່ ມັນຮູ້ສຶກໄວແຮງແລ້ວເນາະ. ໃຫຍ່ມາສ່ຳນີ້ມັນໄວ ມັນໄວ ຮຽນຈົບມາມີອາຊີບການງານ ເຖິງວ່າມັນບໍ່ໝັ້ນຄົງ ແຕ່ວ່າມັນກໍ ເຮົາກໍແນມເຫັນວ່າມັນຊິໄປສູ່ຄວາມໝັ້ນຄົງວ່າຊັ້ນຊະ. ຕອນຍັງນ້ອຍເດ ຢູ່ປ່າແລ້ວນີ້ນິໄສແນວໃດ ລູກສອງຄົນ? ພວກເຈົ້າກໍ ຄັນຊິເວົ້າ ມັນແບບເປັນຄົນຮູ້ຄວາມຫັ້ນນະ ມັນກໍບໍ່ໄດ້ຫຍຸ້ງຍາກ ບໍ່ໄດ້ ຄືເຮົາບໍ່ເຈີຄົນບໍ່ເນາະ. ບໍ່ໄດ້ສ້າງຄວາມລຳຄານໃຫ້ພໍ່ໃຫ້ແມ່. ບໍ່ເຈີຄວາມຈະເລີນ ບໍ່ເຈີຂອງຫຼິ້ນ ບໍ່ເຈີຂະໜົມ ຄົງຢູ່ແຕ່ປ່າເນາະ ເຮືອນຫຼັງດຽວເຂົາເລາະ. ແຕ່ຮູ້ສຶກໂຊກດີແຮງທີ່ໃຫຍ່ມາແບບນັ້ນ. ຖາມຈັ່ງຊີ້ດີກວ່າ ດ້ວຍຄວາມທີ່ປ້າຜູກພັນກັບການປູກພືດພັນ ຊິວ່າປ້າເປັນຊາວສວນຄົນໜຶ່ງກໍວ່າໄດ້ເນາະ ຜູກພັນກັບການກະເສດມາລະດັບໜຶ່ງ. ຖ້າໃຫ້ປ້າປຽບທຽບເຮົາເປັນຕົ້ນໄມ້ ຫຼືວ່າມະເລັດພັນທີ່ປ້າແບບຫວ່ານມະເລັດໄປຕັ້ງແຕ່ 23 ປີທີ່ແລ້ວ ປ້າຊິປຽບທຽບເປັນຫຍັງ? ລູກເຕົ້າຊິ ໂດຍສະເພາະແມ່ນເຈົ້າຫັ້ນແຫຼະ ຊິເຕີບໂຕມາຢູ່ໃນເສັ້ນທາງຕົວນີ້ຫັ້ນນະ. ບໍ່ໄດ້ຄິດ ກໍຄິດວ່າ ທີແລກກໍເວົ້າກັບແມ່ເຈົ້າກໍວ່າຢາກ ເຈົ້າຮຽນຈົບ ມ.7 ແລ້ວ ແລ້ວໃຫ້ເຈົ້າໄປຮຽນວິຊາສະເພາະກ່ຽວກັບເລື່ອງການຄ້າຂາຍ ແລ້ວມອບກິດຈະການໃຫ້ເຈົ້າ. ພວກຂ້ອຍກໍຢູ່ນຳເຈົ້າ ເຈົ້າເປັນຜູ້ດູແລບັ້ນປາຍຊີວິດຂອງພໍ່ແມ່ຫັ້ນນະ. ອັນນັ້ນໄດ້ເວົ້າກັນຈັ່ງຊັ້ນ. ເຮັດແນວໃດຈົບແລ້ວ ເພິ່ນວ່າເອົາແບບຟອມໄປຮຽນ ມ.ກຸງເທບໃຫ້ເບິ່ງນີ້ ມັນກໍເລີຍບໍ່ຈັກແນວຊິວ່າ ກໍຕ້ອງໄດ້ລົງທຶນລົງຮອນໃຫ້ ສົ່ງເສີມໄປຕາມສິ່ງທີ່ມັນເກີດຂຶ້ນແບບທີ່ວ່າເຮົາບໍ່ໄດ້ຄາດຝັນຫັ້ນນະ. ຂ້ອຍຍັງຖ້າຟັງຄຳຕອບຢູ່ວ່າຂ້ອຍປຽບສະເໝືອນຕົ້ນໄມ້ຫຍັງ. ມັນຕ້ອງມີຕິ ວ່າຕ້ອງຄິດອອກ. ຕົ້ນແນວໃດ? ເອົ້າ ທີ່ວ່າປຽບສະເໝືອນເຮົາທີ່ວ່າໃຫຍ່ມາໄດ້ 23 ປີນີ້ ມັນຄືກັບຫຍັງທີ່ປ້າເຄີຍປູກ? ຄວາມແຂງແຮງ, ຄວາມອ່ອນແອ, ຄວາມເຕີບໃຫຍ່, ຄວາມທົນທານ. ມັນກໍ ມັນ ອັນທີ່ທຽບໃສ່ມັນກໍຖືວ່າເຈົ້າກໍ ປ້າປູກໂກສົນ ຕົ້ນອັນ ຕົ້ນສົນ ສົນແຝງນະ ຕົ້ນ ຕົ້ນສົນ ຕົ້ນຄຣິສມາດນະ. ໂອ້ ຕົ້ນສົນເປັນຕົ້ນ ໂອ້ ຕົ້ນອັນນັ້ນເນາະ. ຫັ້ນລະ ມັນມີແຕ່ຂຶ້ນ ມັນຂຶ້ນໄປເລື້ອຍໆ ໄປໃສ່ຍອດແຫຼມໆ ມັນຂຶ້ນທາງ ຂຶ້ນທາງ ຂຶ້ນ ປຽບສະເໝືອນຕົ້ນສົນ. ມັນສູງໄດ້ເລື້ອຍໆເນາະ. ເປັນຕົ້ນໄມ້ທີ່ເຂົາເຈົ້າປະດັບອີກເນາະ. ແມ່ນ. ແລ້ວປ້າຄາດຫວັງໃຫ້ເຮົາເປັນແນວໃດຕອນປ້າລ້ຽງເຮົາມາຕອນຍັງນ້ອຍ? ປ້າຄິດວ່າຢາກໃຫ້ເຈົ້າເປັນແມ່ຄ້າເດ້ ຢາກໃຫ້ເປັນແມ່ຄ້າເດ້. ໂອ້ຍ ມື້ໜຶ່ງກໍຊິເປັນ ຈັກໜ້ອຍກໍເປັນແຫຼະ ເຮັດວຽກນີ້ ກະສຽນແລ້ວກໍຊິເປັນແມ່ຄ້າ. ເປັນແມ່ຄ້າ ເປັນຫຍັງຈຶ່ງວ່າຊັ້ນ ເພາະວ່າອາຊີບຕົວນີ້ມັນໝັ້ນຄົງຫຼາຍ. ຫຼັງຈາກທີ່ວ່າປ້າຫັນເຂົ້າມາສູ່ຂະບວນການຄ້າຂາຍ ມັນເຮັດໃຫ້ຊີວິດຂອງເຮົາມັນມີການປ່ຽນແປງແບບຈາກໜ້າມືເປັນຫຼັງມືເລີຍຫັ້ນນະ. ສິ່ງທີ່ບໍ່ມີມັນເຮົາກໍມີ. ເຮົາກໍບໍ່ຄາດຄິດວ່າຊິມີເຮືອນຫຼັງໃຫຍ່ ມີລົດຂີ່ ມີເງິນອອມອີ່ຫຍັງຫັ້ນນະ ມັນເຮົາກໍມີ. ຈັ່ງຊັ້ນຈຶ່ງວ່າເຮົາປະໝາດບໍ່ໄດ້ເລື່ອງອາຊີບການຄ້ານີ້ ເຮັດທຸລະກິດ ທຸລະກິດຂະໜາດນ້ອຍຂຶ້ນໄປ. ເພາະວ່າເຮົາເຕີບໂຕມາກັບສິ່ງນັ້ນເນາະ. ເຮົາເຕີບໂຕມາຈາກຕົວນັ້ນເດ້. ເຮົາບໍ່ມີທຶນມີຮອນ ບໍ່ມີຜູ້ໃດຊ່ວຍເຫຼືອເດ້. ຕ້ອງເອົາດິນເອົາເຮືອນໄປຈຳທະນາຄານ ເອົາເງິນມາລົງທຶນເດ້ ເຮັດໄດ້. ນີ້ພ້ອມຕອນພົບກັນກັບແມ່ໃໝ່ໆຫວາ? ຕອນນີ້ຢູ່ໂຮງຮຽນປ້າເດ້ນີ້ ແມ່ມາຢູ່ນຳປ້າແລ້ວນີ້. ແມ່ນບໍ່? ໃກ້ຊິຈົບແລ້ວຊັ້ນເດ. ອັນນີ້ວ່າຊ່ວງ 90 ນີ້ 89 88. ຊາວກະເສດຄົນໜຶ່ງ. ຈັດສວນເດ້ ປູກສວນ ປູກ ຊາວສວນ ເປັນຊາວສວນ. ອາຊີບນີ້ມັນໃຫ້ບົດຮຽນຫຍັງແດ່ກັບປ້າ? ຕົວນີ້ວ່າ ອາຊີບຕົວນີ້ວ່າມັນກະເປັນສ້າງຈິດໃຈຂອງເຮົາໃຫ້ເຂັ້ມແຂງຂຶ້ນ. ຊົ່ວຊິຖ້າຕົ້ນໄມ້ຕົ້ນໜຶ່ງໃຫ້ໃຫຍ່ເນາະ. ເຮັດໃຫ້ຈິດໃຈຂອງເຮົາເຂັ້ມແຂງ ແລ້ວກະວິຊາອາຊີບຕົວນີ້ມັນກະເປັນໂຕຕໍ່ຍອດໃຫ້ເຮົາເດ້ ໃນຄອບຄົວເຮົາເນາະ. ໃນຄອບຄົວຂອງເຮົາ. ຈາກຈຸດນັ້ນເຮົາກໍມີການພັດທະນາຂຶ້ນມາເດ້. ໃຫຍ່ລົດໄຖ ຍາກເດ້ ຫຼາຍຄອບຄົວບາງຄົນເຂົາເຈົ້າບໍ່ມີຮູບໃດ. ແມ່ນ. ເພາະວ່າສະແດງວ່າປ້າກໍຕ້ອງຮັກ ມັກການຖ່າຍຮູບຟິມແຮງ. ແມ່ນ ເພາະປ້າເປັນຊ່າງຖ່າຍຮູບເດ້. ຖ່າຍຮູບແລ້ວກໍລ້າງຮູບໄດ້ ມັນຖາມແມ່ ລ້າງເປັນໝົດເດ້. ດຽວນີ້ໃຫ້ລ້າງກໍເປັນບໍ່? ມັນມີຊຸດຂອງມັນນີ້ ເຮົາຊື້ມາ ນ້ຳຢາຂອງມັນ. ແມ່ນບໍ່? ແລ້ວກໍລ້າງໄດ້ໂລດ. ລ້າງໄດ້ໂລດ. ງານແຕ່ງງານແບບອະນາຖາ. ໂອ້ຍ ຈັ່ງໃດຊິໄປຖ່າຍເອົາລົງຕິກຕັອກນີ້ແຫຼະ. ຮັກສຸດທ້າຍຄັ້ງດຽວ. ຈະເປັນຮັກສຸດທ້າຍຄັ້ງດຽວ ຂອງນ້ອງຊາຍຫຼ້າ. ໂອ້ ໂຊກດີທີ່ປ້າຖ່າຍຮູບຕອນຍັງນ້ອຍໄວ້ຫຼາຍ. ກັບມາເບິ່ງແລ້ວມັນກໍເຮັດໃຫ້ນຶກເຖິງວັນວານ.